ມື້ນີ້ທາງວາລາກະມາຕິດຕາມເບິ່ງການເຮັດເຮືອນຂອງທາງສາວລີເພິ່ນ ພີ່ນ້ອງເອີຍເນາະ. ທາງຊ່າງເພິ່ນກະມາເຄິ່ງເຮືອນແລ້ວ ພີ່ນ້ອງເອີຍ ມື້ນີ້. ສະບາຍດີ. ຜູ້ສະດີ ທາງໃດເບິດລະແມ່? ໄປຕັກນ້ຳ. ເອີ ໄປຫາບໍ່? ໂດຍ. ຫານ້ຳກິນ. ແມ່ໄປຕັກນ້ຳຕັ້ງແຕ່ເຊົ້າ. ນ້ຳກິນບໍ່? ນ້ຳກິນ. ຫານ້ຳກິນ ພີ່ນ້ອງເອີຍ. ໄກເຕີບເລີຍເນາະ ນ້ຳກິນນີ້. ມັນບໍ່ມີ. ຫາບໄກເຕີບແມ່ນບໍ່? ວ່າບໍ່ຊິເດີສາວລີ ອັນນ່າ ຊື້ໝູ 7 ໂລແຫຼະ ມື້ແລງຂ້ອຍຊິມາສົ່ງໃຫ້ເດີ. ໂດຍ. ມີຜັກພ້ອມ. ໂດຍ. ໄປຂໍແຊ່ແຕ່ຕູ້ເຂົາກໍໄດ້ລະວະ. ຂ້ອຍສັ່ງໝູມາແຕ່ສະຫວັນພຸ້ນ. ໂດຍ. ໄປຂໍແຊ່ຕູ້ຮ້ານຄ້າເຂົາກໍໄດ້ ບາດແລງຕອນເຊົ້າເຈົ້າກໍຕື່ນແຕ່ເດິກເດີ ພາກັນເຮັດກິນແຕ່ເດິກເດີ. ໂດຍ. ຫາເອື້ອຍຫາເຈົ້າ ຫາເອື້ອຍຫານ້ອງເຈົ້າມາຊອຍຊີ້ນຊອຍຫຍັງ. ໂດຍ. ເພາະເຮົາເອົາໝູ ອັນນີ້ກະເປັນຈຸດປະສົງຂອງອັນທາງແມ່ຕູ້ເດີ. ໂດຍ. ແມ່ຕູ້ນົງ ຄຳບຸນເຮືອງ ກັບພໍ່ຕູ້ບຸນຈັນ ຄຳບຸນເຮືອງເດີ. ໂດຍ. ເພິ່ນກໍຊ່ອຍອັນນ່າ ຂອງຢູ່ຂອງກິນໃນການຍໍເຮືອນນີ້ເດີ. ໂດຍ. ກໍເປັນການອັນເຄິ່ງເຮືອນ ພີ່ນ້ອງເອີຍ. ທາງຊ່າງເພິ່ນກໍມາເປັນທີ່ຮຽບຮ້ອຍແລ້ວ. ຊິພາໄປໂຮງຮຽນບໍ່ບັດນີ້? ເລີ່ມຊິໄປ. ເອີ ຍັງກິນເຂົ້າ. ເອີ ໂດຍ. ອ້າວ ໂອເຄ ພີ່ນ້ອງເອີຍເນາະ ກັບສະບາຍດີພໍ່ແມ່ພີ່ນ້ອງເນາະ ເບິດສູ່ຄູ່ສູ່ຄົນ ພີ່ນ້ອງເອີຍ. ກໍຍິນດີເຂົ້າສູ່ຊ່ອງຢູທູບ ເບົາຫຼ້າສາຍບຸນຄຸນນະທຳ ຄືເກົ່າພີ່ນ້ອງ ເຊັ່ນເກົ່າເຊັ່ນເຄີຍພີ່ນ້ອງເອີຍ. ທັກທາຍສະບາຍດີ FC ທາງຝັ່ງໄທ ແລະ FC ທາງຝັ່ງລາວ ແລະ FC ທາງຕ່າງປະເທດເນາະ ທີ່ຮັບຊົມເບົາຫຼ້າຢູ່. ມື້ນີ້ທາງເບົາຫຼ້າກະມາຕິດຕາມເບິ່ງການເຮັດເຮືອນຂອງທາງສາວລີເພິ່ນ ພີ່ນ້ອງເອີຍເນາະ. ທາງຊ່າງເພິ່ນກະມາເຄິ່ງເຮືອນແລ້ວ ພີ່ນ້ອງເອີຍ ມື້ນີ້. ພີ່ນ້ອງເອີຍ ເພິ່ນກໍມາເຄິ່ງເຮືອນລະ. ຖືວ່າໃຫຍ່ເຕີບໄດ໋ເຮືອນສາວລີ. 7 ຄູນ 7 ວ່າຊ່າງ. 7 ຄູນ ເອີ ແມ່ນແຫຼະ. ເອີ. 6 ຄູນ 7. ບໍ່ 7 ຄູນ 7. ເອີ ຕົວນັ້ນວະ ແມ່ນແຫຼະ 7 ຄູນ 7 ແລ້ວຕົວນັ້ນ. ເອີ. ອັນນີ້ ອັນນັ້ນເສົາຊື່ໆດອກ. ເອີ ເສົາຊື່ໆ. ໂດຍ ໂຕອັນນັ້ນ ລື່ນ 7 ຄູນ 7 ຫັ້ນແຫຼະ. ເອີ ພໍດີເລີຍເຮັດໂຕນີ້ເປັນເຮືອນຄົວ. ໂດຍ. ເນາະ ໃຫ້ມັນຕິດກັບໂຕນີ້ແຫຼະ ແມ່ນແຫຼະເດີ. ໂດຍ ໃຫ້ມັນຕິດກັບໂຕນີ້ແຫຼະ. ເອີ ພີ່ນ້ອງເອີຍ. ຖ້າເພິ່ນຍໍເພິ່ນເຮັດແລ້ວກໍໜ້າຈະບໍ່ເກີນທິດໜຶ່ງ ພີ່ນ້ອງເອີຍ. ທິດໜຶ່ງທິດປາຍກໍຊິໄດ້ຂຶ້ນແຫຼະເນາະ. ທິດໜຶ່ງທິດປາຍ ອາດຈະໄດ້ພັກອັນນັ້ນສົງການນີ້ແຫຼະ. ເອີ ໄດ້ພັກສົງການ. ເອົ້າ ສະບາຍດີຊ່າງ ສະບາຍດີ. ນີ້ພີ່ນ້ອງ ແຕ່ສາວລີບໍ່ຮູ້ໄປໃສ. ສະບາຍດີ. ຜູ້ສະດີ ທາງໃດເບິດລະແມ່? ໄປຕັກນ້ຳ. ເອີ ໄປຫາບໍ່? ໂດຍ. ຫານ້ຳກິນ. ແມ່ໄປຕັກນ້ຳຕັ້ງແຕ່ເຊົ້າ. ເປັນໃດ ເພ້ຍຕາຍເບິດບໍ່? ພາໄປເບິ່ງສວນ ພີ່ນ້ອງເອີຍ. ວານນີ້ ອັນນ່າ ກຳຈັດເພ້ຍໃຫ້ເພິ່ນ. ໂອ້ ຕາຍເດ້ນີ້ ເພ້ຍນີ້. ຕາຍຫຼືບໍ່ຕາຍ? ຍັງຢູ່ ມັນຍັງຢູ່ໄດ໋ນີ້ເນາະ. ໂອ້ຍ ໃສ່ອີກກໍໄດ້ນີ້ ນີ້ມັນຍັງຢູ່ ນີ້ ຫ ຫາກມັນຢາກອອກຢູ່ເນາະ. ນີ້ ເອົາມາໂຮຍໃສ່ອີກກໍໄດ້ຂີ້ເຖົ້າ. ໂຮຍໃຫ້ມັນລະຄາຍເຄືອງ. ໃສ່ ເອົາໂຮຍໃສ່ອີກ. ມາໂຮຍໃສ່ໃນບ່ອນຕົ້ນທີ່ມັນເປັນ ນີ້ ນີ້ ປໍ ເພຍເນາະ ເຕັມເລີຍເນາະ. ພີ່ນ້ອງເອີຍ ເບິ່ງດູໃບ ໂຮຍໃສ່ກໍໄດ້. ໂອ້ ແຮ່ງຂຶ້ນຫຼາຍເນາະ. ໂອ້ ເຕັມໝົດເລີຍພີ່ນ້ອງເອີຍ. ມັນບໍ່ຮູ້ວ່າແມງມັນຍັງມາໄຂ່ໃສ່. ອ່ະ ພີ່ນ້ອງເອີຍ ດຽວຊິໄປຕິດຕາມເບິ່ງເພິ່ນເຮັດເຮືອນກ່ອນ. ທາງຊ່າງເພິ່ນກະລົງມືເຮັດແລ້ວພີ່ນ້ອງເອີຍ ບາດນີ້ ຖືວ່າມື້ນີ້ເນາະ ທາງວາລາກະໄດ້ມາຕິດຕາມເບິ່ງພີ່ນ້ອງເອີຍ. ທາງຊ່າງເພິ່ນຊິເຄິງເຮືອນນະ ຊິຕິດຕັ້ງຕີນເສົາ ແລະ ວາລາກໍໄດ້ສັ່ງໝູມາແລ້ວເນາະ ຕາມຈຸດປະສົງຂອງທາງອັນແມ່ຕູ້ນົງຄຳບຸນເຮືອງເນາະພີ່ນ້ອງ. ເພິ່ນກໍໃຫ້ວາລາສັ່ງໝູ ວາລາກໍສັ່ງມາຈາກສະຫວັນພີ່ນ້ອງເອີຍ ສັ່ງຜ່ານລົດໂດຍສານເຂົ້າມາ. ໝູກໍໜ້າຈະໂລລະແສນພີ່ນ້ອງເອີຍ ເອົາ 7 ໂລ 7 ແສນ ຈັ່ງຊີ້ ແລ້ວກໍມີຜັກແດ່ພີ່ນ້ອງເອີຍ ມີຜັກຫຍ້າຂ່າຂີງເນາະ ແລ້ວກໍຊິມາຕິດຕາມເບິ່ງນີ້ແຫຼະພີ່ນ້ອງເອີຍ. ມື້ນີ້ຊິເບິ່ງກໍຊິເຄິງເຮືອນແລ້ວບາດນີ້ ໃນທີ່ສຸດສາວລີນີ້ກໍຊິໄດ້ເຮືອນໄດ້ຊານແລ້ວພີ່ນ້ອງເອີຍ. ສົມກັບການລໍຄອຍພີ່ນ້ອງເອີຍ. ພຸ້ນ ເພິ່ນກໍໄປຫາບນ້ຳກິນພີ່ນ້ອງເອີຍ. ນ້ຳກິນບໍ່? ຫາບນ້ຳກິນພີ່ນ້ອງເອີຍ. ໄກເຕີບເລີຍເນາະ ນ້ຳກິນນີ້ ມັນບໍ່ມີ. ຫາບໄກເຕີບແມ່ນບໍ່? ກໍກຽມໄວ້ເນາະ ມື້ອື່ນມື້ຍໍເຮືອນເດ້ ມື້ອື່ນໄປຫາເຫຼົ່າຄົນໄວ້ເດີ. ໂດຍ ເຈົ້ານະ ເອົາ ສະບາຍດີ. ສະບາຍດີ. ເພາະວ່າມື້ອື່ນຊິໃຫ້ຊຸມເພິ່ນເຮັດຢູ່ຄົວກິນແຕ່ເຊົ້າພີ່ນ້ອງເອີຍ. ຄືວ່າ ບໍ່ຊິເດີສາວລີ ອັນນ່າ ຊື້ໝູ 7 ໂລແຫຼະ ມື້ແລງຂ້ອຍຊິມາສົ່ງໃຫ້ເດີ. ໂດຍ ມີຜັກພ້ອມ. ໂດຍ ໄປຂໍແຊ່ແຕ່ຕູ້ເຂົາກໍໄດ້ລະວະ ຂ້ອຍສັ່ງໝູມາແຕ່ສະຫວັນພຸ້ນ. ໂດຍ ໄປຂໍແຊ່ຕູ້ຮ້ານຄ້າເຂົາກໍໄດ້ ບາດແລງຕອນເຊົ້າເຈົ້າກໍຕື່ນແຕ່ເດິກເດີ ພາກັນເຮັດກິນແຕ່ເດິກເດີ. ໂດຍ ຫາເອື້ອຍຫາເຈົ້າ ຫາເອື້ອຍຫານ້ອງເຈົ້າມາຊອຍຊີ້ນຊອຍຫຍັງ. ໂດຍ ເພາະເຮົາເອົາໝູ ອັນນີ້ກະເປັນຈຸດປະສົງຂອງອັນທາງແມ່ຕູ້ເດີ. ໂດຍ ແມ່ຕູ້ນົງຄຳບຸນເຮືອງກັບພໍ່ຕູ້ບຸນຈັນຄຳບຸນເຮືອງເດີ. ໂດຍ ເພິ່ນກໍຊ່ອຍອັນນ່າ ຂອງຢູ່ຂອງກິນໃນການຍໍເຮືອນນີ້ເດີ. ໂດຍ 100 ວາລາກໍຊິຊື້ອັນໝູເນາະ. ໂດຍ ຖ້າມັນເຫຼືອຈັ່ງໃດກໍຈັ່ງວ່າກັນໃໝ່ເນາະ. ໂດຍ ແມ່ນແລ້ວ ເຫຼືອຈັ່ງໃດກໍຊິບອກເຈົ້າ ແລ້ວກໍຊິບອກເພິ່ນນຳແດ່ເດີ. ໂດຍ ເພາະວ່າເພິ່ນຝາກມາພ້ອມອັນ ຊື້ເຂົ້າຊື້ນ້ຳໃຫ້ເຈົ້າ. ເຂົ້າເບິດແລ້ວບໍ່ເຂົ້າ? ຍັງ ຍັງສອບ ຍັງຄອບສອບເຄິ່ງ. ອໍ ຍັງຫຼາຍຢູ່ເນາະ. ໂດຍ. ຍັງຫຼາຍຢູ່ຊະ ແຕ່ວ່າເຂົ້ານີ້ ອັນນ່າ ມື້ໜ້າພຸ້ນເດີ ຊິໄດ້ຊື້ມາໃຫ້. ໂດຍ. ເຮົາຕ້ອງໄປສັ່ງເຂົາສີກ່ອນເດີ. ໂດຍ. ສີ່ສອບເດີ. ໂດຍ. ສີ່ສອບນີ້ຊິໄດ້ບໍ່ຈັກ 3 ເດືອນ 4 ເດືອນ? ໄດ້. ແມ່ນບໍ່? ແມ່ນ ຂ້ອຍກິນກໍບໍ່ຫຼາຍ. ເອີໆ ບໍ່ຫຼາຍເນາະ. ໂດຍ. ກິນປະຢັດ ກໍບໍ່ມີເຂົ້າ. ເອີໆ ໄດ້ເນາະ. ໂດຍ. ມີແຕ່ວ່າອັນນັ້ນເດີ ມື້ອື່ນນີ້ກັກ ອັນນ່າ ມື້ອື່ນນີ້ຕຽມໂລດ ເພາະວ່າຊີ້ນບາງເທື່ອກໍຊິມາສົ່ງຕອນແລງ ຕອນແລງເດີ. ໂດຍ. ຊິມາສົ່ງຕອນແລງໃຫ້ ພີ່ນ້ອງເອີຍ. ເພິ່ນກໍຮື້ອັນນັ້ນອອກເນາະ ຮື້ຕາໜ່າງອອກ. ມັນເດີະກັບເຮືອນ. ອັນນີ້ເພິ່ນເຄິງເຮືອນແຫຼະ ເກືອບມື້ອື່ນນີ້ກໍເຫັນແຫຼະ ເຮືອນລຸກຂຶ້ນ. ເປັນຈັ່ງໃດຄວາມຮູ້ສຶກ? ດີໃຈ. ດີໃຈຫຼາຍບໍ່? ດີໃຈຫຼາຍໆ ໄດ້ເຮືອນໃຫຍ່. ເອີ ແຕ່ກີ້ຂ້ອຍມັນບໍ່ເຄີຍໄດ້ເຮືອນ ອັນນີ້ໄດ້ເຮືອນ ເຮືອນສອງຫຼັງ ເຮືອນນ້ອຍ ເຮືອນໃຫຍ່ກໍໄດ້. ອັນນີ້ເຮັດເປັນເຮືອນຄົວເນາະ. ໂດຍ. ແລ້ວກະວ່າຊິ ອັນນີ້ກະບ່ອນຊານ ອັນນີ້ກະໄດ້ນີ້. ໂດຍ. ເຮືອນມັນຊິຕິດປານນີ້ເດ້ນີ້. ໂດຍ. ບ່ອນລ້າງຖ້ວຍລ້າງຈານ ແລ້ວກະໃຫ້ມັນຕໍ່ກັນໄປຊີ້ເດີ. ໂດຍ. ຕໍ່ກັນຂຶ້ນລົງຫາກັນ. ໂຕນີ້ກະເຮັດເປັນເຮືອນຄົວເດີ. ໂດຍ ແມ່ນແຫຼະ. ອ່ະ ບາດນີ້ກະ ພີ່ນ້ອງເອີຍ ມາຕິດຕາມເບິ່ງນີ້ ເພິ່ນກະພາກັນເຮັດຢູ່ ສ້າງ ນີ້ ອັນນີ້ເດີ ເອົາແນບໄວ້ ແນບໄວ້ ຕັ້ງໄວ້. ເອີ ພຸ້ນໆ ໄປຈັບຕາງກາງພຸ້ນ ຕັ້ງໄວ້ແລ້ວ ແລ້ວກະໄປຂຸດຂຸມບ່ອນເກົ່າຕອກຄືເກົ່າເດີ. ເອີ ໃຫ້ເພິ່ນຍໍເຮືອນແລ້ວກ່ອນ. ເອີ ຍໍໄວ້ນະແຈນີ້. ອັນນັ້ນກະ ເສົາໂຕນີ້ກະ ອັນນັ້ນເດີ ເສົາໂຕນັ້ນກະເອົາໄປໃສ່ໂລດເດີ ເສົາໂຕນີ້ເດີ ເສົາໃຫຍ່ໆນີ້. ໜາເທົ່າໃດແຮ່ງດີລະ ເສົາໄມ້ຈິກນັ້ນນະ. ມື້ນີ້ລູກໆບໍ່ໄດ້ໄປໂຮງຮຽນບໍ່? ສະບາຍດີ. ບໍ່ໄດ້ໄປໂຮງຮຽນນະ? ຮະ? ວ່າເຈົ້າບໍ່ໄດ້ໄປໂຮງຮຽນບໍ່? ຮະ? ເຮັດເອົາຮຽນເອົາອັນນັ້ນມັນໄປ. ອັນນີ້ກໍເປັນຂັ້ນຕອນການເຄິງເຮືອນພີ່ນ້ອງເອີຍເນາະ. ຖ້າເຮັດແບບອັນນ່າ ແບບຝັງດິນນີ້ ເອົາເສົາຝັງດິນນີ້ຄັກບໍ່? ເທປູນໃສ່ນີ້ ເອີ ກໍຄັກຢູ່ ຄັກແລ້ວວ່າຊັ້ນເນາະ. ແຕ່ວ່າເຮົາ ອັນນີ້ເຮົາບາກອັນໃດ ເຮັດເພື່ອອັນນີ້ໂດຍຕົງເນາະ ເພື່ອເສົາຕັ້ງຕົງນີ້ເນາະ. ໂດຍ ຜິດພາດແຕ່ແລກ ແລກໆເພິ່ນກໍວ່າຢາກໃຫ້ອັນນ່າ ຝັງດິນນະ ຝັງດິນແລ້ວກໍເທປູນ. ຕ້ອງເອົາເສົາຍາວໆກວ່ານີ້. ເອີ ຕ້ອງເສົາຍາວກວ່ານີ້. ໂດຍ ສັ່ງ ຖ້າເຮົາຢາກເຮັດອັນ ເທປູນທັບນີ້ ຝັງດິນນີ້ ເສົາຈັກແມັດອາຊ່າງ? 5 ແມັດ. ເສົາ 5 ແມັດໂລດເນາະ. ໂດຍໆ 5 ແມັດ 20 ພຸ້ນແຫຼະ. ແຕ່ຖ້າເຮົາຝັງກໍ 40 50 ຢູ່ເດ້. ເອີ ເສົາ 5 ແມັດພີ່ນ້ອງເອີຍ 5 ແມັດ 20. ຝັງດິນໄດ້ ຝັງດິນເລີຍເນາະ. ໂດຍ ຫາກມັນນ້ອຍ ເຫັນບໍ່ຢາກຝັງມັນ ມັນຫັກບໍ່? ບໍ່ ຢ້ານມັນ ດິນມັນກິນ ຊິມັນກິນ. ເອີ ປວກກິນແລ້ວມັນກິວເນາະ. ມັນກິວ. ອັນໂຕໃຫຍ່ຫັ້ນ ໜ້າ 20 20 ປາຍກໍຍັງໄຄແນ່ນະ. ໂອ້ ມັນຕ້ອງໜ້າໃຫຍ່ເນາະ. ໂດຍ ເພາະວ່າເວົ້າເລື່ອງດິນແລະດິນກັດເນາະ. ໂດຍ ຖ້າເຮົາເທປູນທັບເດ້ ຖ້າກິນຄືກັນບໍ່ປູນກະ? ເຮົາເທປູນທັບບໍ່? ເອີ ກໍບໍ່ປານໃດດອກ. ໄຄແນ່ເນາະ. ໂດຍ ຖ້າວ່າເຮົາຊິຝັງດິນເລີຍໂລດນີ້ບໍ່ໄດ້ເນາະ. ມັນຕ້ອງກັດແລ້ວເດ້ ໝົດເລີຍ ໂຕໝອກໂຕຊາວ. ເອີ ປວກກໍຂຶ້ນອີກເນາະ ປວກກໍມັກຄືຫຍັງ. ແຮງບໍ່ທົນດອກ. ກັດດິນ. ສາເຫດທີ່ບໍ່ຝັງດິນມັນກະຍ້ອນໜຶ່ງມາກະດິນມັນກັດເນາະ. ໂດຍ ສອງມາກະ ປວກຂຶ້ນ ປວກຂຶ້ນເນາະ ແລະກະຫຼາຍຄົນກະຄືທາງອັນນ່າ FC ເນາະ ຫຼືວ່າຜູ້ໃຫຍ່ຫຼາຍໆທ່ານກະເມັ້ນມາວ່າ ເອີ ເຮືອນຝັ່ງລາວເຂົາຄືມັກແບບເສົາຕັ້ງຫຍັງປະມານນີ້ເພິ່ນວ່າເນາະ. ຍ້ອນເປັນອັນນັ້ນແຫຼະ ຍ້ອນເປັນ ຢ້ານເສົາມັນເປື່ອຍ. ໂດຍ ແລ້ວກະປວກຂຶ້ນ. ໂດຍ ເນາະ ເຮົາກໍເລີຍຕັ້ງ ແລ້ວໃຫ້ມັນຫວິດປວກເນາະ. ໂດຍ ແລ້ວຊິໄດ້ແນມເຫັນ ເພາະວ່າປວກມັນຂຶ້ນກັນເນາະ. ໂດຍ ເຫັນມັນຂຶ້ນຊັດເຈນເລີຍ. ໂດຍ ອັນນີ້ເຮົາບໍ່ຮູ້ໄດ້ວ່າມັນຂຶ້ນບ່ອນໃດແມ່ນບໍ່? ບໍ່ ມັນຈະເຂົ້າໄປທາງກາງ ເຈາະຂຶ້ນໄປເລື້ອຍໆເນາະ. ເສົາແຕກແຮງຄັກແຫຼະ ເສົາແຕກມັນ ມັນຂຶ້ນມາທີ່ສຸດ. ເອີ ມັນກໍມີເຫດແລະຜົນພີ່ນ້ອງເອີຍເນາະ ແຕ່ວ່າຝັງນີ້ກໍແໜ້ນເນາະ. ແໜ້ນ ແຕ່ເພິ່ນຢ້ານແບບວ່າລົມອີ່ຫຍັງນະ ພາຍຸອີ່ຫຍັງ ຫາກຄືວ່າແຫຼະ ແຖວເຂດເຮົານີ້ເສົາຕັ້ງເບິດ ຖ້າພາຍຸໄປເຈີຫົວລົມແທ້ໆນີ້ ເບິດບ້ານເລີຍເນາະ. ເບິດບ້ານເລີຍ. ເອີ ເສົາຕັ້ງເບິດ ຊິໄປເບິດເລີຍພີ່ນ້ອງເອີຍ. ກໍບໍ່ວ່າໄດ້ດອກ ມັນເນາະ ຕົ້ນໄມ້ຫຼາຍ. ເອີ ມັນຍັງມີຕົ້ນໄມ້ບັງຢູ່ເນາະ. ເອີ ແຕ່ຝັງອະ ຍອມຮັບວ່າດີທີ່ສຸດເລີຍແມ່ນບໍ່? ດີທີ່ສຸດ ແຕ່ວ່າມັນບໍ່ທົນທານເນາະ. ໂດຍ ຄັນຝັງກໍຕ້ອງມີເສົາໃຫຍ່ ມັນໜ້າ 20 ປາຍ. ໜ້າ 20 ອັນນີ້ໜ້າ 15 ເນາະ ເຮົາເຮັດກັນນີ້ເນາະ. 15 ເສົາອັນນີ້ໜ້າ 13 ຕົວນີ້ ໜ້າ 14 ໜ້າ 15 ໜ້າ 20 ໜ້າ 20 ໄມ້ໜ້າ 20 ພີ່ນ້ອງ ມັນກໍຕ້ອງ 25 ພຸ້ນ ເຂົາມັກຝັງ ເຂົາເຮັດແປດຫຼ່ຽມ. ເອີ ແປດຫຼ່ຽມ ໜ້າ 25 ເນາະ ແຕ່ເສົາກໍແພງລຸ້ນນັ້ນເນາະ. ໂອ້ຍ ດຽວນີ້ຫັ້ນ ຕົ້ນລະ 2000 ບໍ່ຈັກ ຢ້ານກວ່າ 2500 ຕົ້ນໜຶ່ງເທົ່າໃດ? ໂດຍ ອໍ ໂທ້ ມັນເປັນເສົາໄມ້ແດງເນາະ. ມັນເປັນ ແມ່ນແຫຼະ ເສົາໄມ້ຈິກ ໄມ້ຈິກ ໄມ້ແດງ. ເຂົາບໍ່ເອົາດອກເສົາອັນນັ້ນ ແບບອັນນັ້ນທຳມະດານີ້. ອັນນີ້ເຮົາແບບເສົາອັນ ໄມ້ອັນເຊືອກໄມ້ຫຍັງກໍແຂງຢູ່ ແຕ່ວ່າເຮົາເຮັດທຳມະດາຕົວນີ້ເນາະ. ໄມ້ເຊືອກກໍໄດ້ຢູ່ ແຕ່ເຮົາຕັ້ງ ຄັນເຮົາຝັງຫັ້ນບໍ່ໄດ້ໄມ້ເຊືອກ. ມັນບໍ່ເປັນແກ່ນ ມັນຖືກອັນນັ້ນມັນກໍຫັກ. ເອີ ເນາະ. ໂດຍ ມັນບໍ່ເປັນແກ່ນ ມັນ ໂດຍ ຖ້າຖືກໝອກມັນກໍ ມັນເປັນອັນນັ້ນ ຄືວ່າເຮົາວ່າຫັ້ນແຫຼະ ປວກມັນຈະຂຶ້ນ ມັນແຕກ. ອໍ ສ່ວນຫຼາຍມັນໄມ້ແກ່ນແຫຼະ ມັນແຫຍະເນາະ ມັນລ້າວ ລ້າວໄປແລ້ວກະປວກກໍຊິຂຶ້ນຕາມນັ້ນເນາະ. ເອີ ມັນຂຶ້ນແຕ່ລຸ່ມ. ໄປເລີຍ ເພາະວ່າປວກມັນຢູ່ພື້ນດິນພີ່ນ້ອງເອີຍ ມັນຖືກ ເວລານ້ຳຖືກໄມ້ເນາະ ແລ້ວມັນຖືກກິ່ນ ແລ້ວມັນຕາມມາໄດ້ປວກເນາະ. ເພາະວ່າປະເພດປວກມັນຫາກິນໄມ້ໂດຍຕົງເນາະ. ແມ່ນ ແລ້ວເວລາຄືຊິເຮົາຝັງດິນໄວ້ ຝົນຕົກມາ ມັນຊຶມ ແລ້ວກະມັນເຮັດໃຫ້ ຫາກິນຕອນອ່ອນນັ້ນແຫຼະ. ເອີ ປວກມັນມັກ ແຕ່ມັນຫອມພີ່ນ້ອງເອີຍ. ເພາະວ່າຢູ່ເຂດອັນນ່າ ທາງນີ້ຫາປວກຫຼາຍຢູ່ແລ້ວເນາະ. ແມ່ນ ມີທຸກໝ່ອງທຸກບ່ອນເນາະ. ທຸກບ່ອນເລີຍ ທຸກບ່ອນເລີຍພີ່ນ້ອງເອີຍ ປວກຫຼາຍທີ່ສຸດເລີຍ. ນີ້ເຮົາປະໄມ້ໄວ້ນີ້ ຄັນວ່າຮອດເດືອນ 6 ເດືອນຫັ້ນໄປເລີກເບິ່ງ ເສັດເນາະ. ຕົກຍາມແລ້ງຍັງໄຄເດ້. ພີ່ນ້ອງເອີຍ ນີ້ແຫຼະ ມັນກະເປັນແບບນີ້ແຫຼະພີ່ນ້ອງເອີຍ. ຖ້າເຮົາຊິຝັງດິນແທ້ໆ ມັນຕ້ອງໜ້າ 25 ແລ້ວກໍຕ້ອງໄມ້ຈິກ ໄມ້ແດງ. ແມ່ນ. ຖ້າຢາກໃຫ້ດີສຸດກໍຕ້ອງເທພື້ນເນາະ. ໂດຍ ເທພື້ນ. ເທພື້ນແລ້ວກໍເອົາປູນຫັ້ນແຫຼະເທ ພີ່ນ້ອງເອີຍ. ໂດຍ ກັນ ຄືວ່າແຫຼະ ປູນກໍຫຼາຍປີໄປກໍດອກຄືກັນ ມັນຊຸ່ມນ້ຳຕະຫຼອດເນາະ. ເຮົາຕັ້ງນີ້ນະ. ພີ່ນ້ອງເອີຍ ນີ້ແຫຼະ ກໍເປັນການອັນເຄິ່ງເຮືອນພີ່ນ້ອງເອີຍ ທາງຊ່າງເພິ່ນກໍມາເປັນທີ່ຮຽບຮ້ອຍແລ້ວ. ຊິພາໄປໂຮງຮຽນບໍ່ບັດນີ້? ເລີ່ມຊິໄປ. ຍັງກິນເຂົ້າ. ໂດຍ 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 ເອົາ ໄປໂຮງຮຽນເດີ. ໂດຍ. ຕັ້ງໃຈຮຽນ ຢາກໃຫ້ລາວເວົ້າພາສາລາວໄດ້ແດ່. ລູກເຈົ້ານີ້ເວົ້າພາສາລາວບໍ່ໄດ້ຈັກຄົນເລີຍແມ່ນບໍ່? ແມ່ນແລ້ວ. ກໍຕັ້ງແຕ່ນັ້ນກໍບໍ່ໄດ້ໄປໂຮງຮ່ຳໂຮງຮຽນເນາະ. ໂດຍ. ໄປຢູ່ບໍ່? ໄປ. ໄປເນາະ. ໂດຍ. ໄປແລ້ວກໍຕ້ອງ ຄືເຮົາເວົ້າແຫຼະ ຕ້ອງໄປຮຽນພາສາລາວນຳນາຍຄູ. ໂດຍ. ຮູ້ຈັກເຈົ້າຈັກໂດຍເນາະ. ໂດຍ ແມ່ນແຫຼະ. ຕ້ອງຕັ້ງໃຈຮຽນແຫຼະ ຄວາມເພິ່ນຊ່ອຍ ຄວາມມີໂອກາດ. ໂດຍ. ເດີ ບອກລູກໄປໂຮງຮຽນຄູ່ມື້ເນາະ. ເອົາ ໂອເຄ ພີ່ນ້ອງເອີຍ ທາງວາລາກະມາຕິດຕາມສ່ຳນີ້ແຫຼະ ກໍມາບອກເພິ່ນກະກຽມ ອັນນ່າ ໄປ ອັນນ່າເດີ ເຫຼົ່າຄົນເຫຼົ່າຫຍັງເດີ. ໂດຍ. ເຫຼົ່າຄົນມາຍໍເຮືອນນີ້ແຫຼະ ກະໜ້າທີ່ຂອງເຈົ້າ ແຕ່ວ່າມື້ແລງແຫຼະ ຂ້ອຍຊິເອົາເນື້ອມາໃຫ້ເຈົ້າ ເນື້ອໝູເດີ. ໂດຍ. ໄປຫາແຊ່ໄວ້ຝາກໃນຕູ້ເຂົາກໍໄດ້ ທັງຜັກ. ໄດ້ ຕູ້ນີ້ ເຮືອນແຖວນີ້ກໍໄດ້. ໂອເຄ ສະນັ້ນກະເຮົາຊິເອົາມາໃຫ້ຕອນແລງເລີຍ ເພາະວ່າລົດໂດຍສານເຂົ້າມາກໍປະມານ 6-7 ໂມງແລງພຸ້ນແຫຼະເດີ. ໂດຍ. ອ່ະ ໂອເຄ ມື້ນີ້ກະຊິໄດ້ອັນ ອອກເດີນທາງໄປເບິ່ງທາງອັນຄອບຄົວແມ່ເຖົ້າໄທນຳແດ່ພີ່ນ້ອງເອີຍ ເພາະວ່າມັນຫຼາຍໝ່ອງຫຼາຍບ່ອນ ລະກໍຕ້ອງຂໍໂທດຂໍອະໄພນຳ ມັນບໍ່ທົ່ວບໍ່ເຖິງພີ່ນ້ອງເອີຍເນາະ ເພາະວ່າທາງກະ ເພິ່ນກໍວ່າຍັງບໍ່ພໍ ປະເພດອັນນ່າ ຫີນຊາຍບໍ່ ຫຼືອີ່ຫຍັງ ປູນບໍ່ ຫຍັງເນາະ ເຮົາກໍຕ້ອງເຂົ້າໄປເບິ່ງກ່ອນພີ່ນ້ອງເອີຍ ວ່າບໍ່ພໍສ່ຳໃດເນາະ ເພາະວ່າອັນນ່າ ງົບມັນກໍບໍ່ຫຼາຍ ທາງອັນແມ່ຕູ້ໄທກໍ ເວລາກໍຕ້ອງດຶງໜ້າດຶງຫຼັງພີ່ນ້ອງ ຊັກນັ້ນຊັກນີ້ເນາະ ຊື້ຫີນຊື້ຊາຍຊື້ປູນ ມັນກໍປາເຂົ້າເກືອບລ້ານລະພີ່ນ້ອງເອີຍເນາະ ແລ້ວກໍໄປຈ້າງລົດໄຖເພິ່ນນີ້ກໍ ໂອ້ຍ ເນາະ ແລກໆກໍວ່າຊິຊື້ເສົາຕັ້ງໃຫ້ເພິ່ນ ເສົາແລ້ວກໍມາຕັ້ງເອົາເລີຍນະ ເພິ່ນກໍວ່າຢ້ານລົມພີ່ນ້ອງເອີຍ ພໍອັນນ່າ ເທພື້ນນີ້ມັນກໍເປືອງງົບປະມານໄປອີກພີ່ນ້ອງເອີຍ ເທຕີນເສົາຫັ້ນນະເນາະ. ເອົາ ດຽວເຮົາກໍຊິເຂົ້າໄປຕິດຕາມເບິ່ງເນາະ ທັງແມ່ເຖົ້າໄທ ແລ້ວກໍທັງອ້າຍໝື່ນ ແລ້ວກໍທັງເອື້ອຍບົວສີຕໍ່ພີ່ນ້ອງເອີຍ. ເອົາ ຄລິບນີ້ທາງວາລາກໍຊິໄດ້ຂໍຕົວລ່ຳລາກ່ອນພີ່ນ້ອງເອີຍ ຝາກໄປຕິດຕາມຄລິບຕອນຕໍ່ໄປເນາະ. ທີ່ນີ້ຂໍກ່າວຄຳວ່າສະບາຍດີ ແລະ ສະຫວັດດີເດີ.